ພາສາບອກຊາດ, ມາລະຍາດບອກຕະກູນ ມີຄວາມໝາຍແນວໃດ? ກ່ອນທີ່ເຮົາຈະໄປຮູ້ຄວາມໝາຍຂອງຄຳສຸພາສິດນີ້ເນາະ, ເຮົາຕ້ອງມາຮູ້ຄວາມໝາຍຂອງຄຳວ່າພາສາກ່ອນ. ພາສາແມ່ນພາຫະນະ ຫຼືວ່າເຄື່ອງມືທີ່ໃຊ້ຕິດຕໍ່ສື່ສານລະຫວ່າງຄົນກັບຄົນຢູ່ໃນສັງຄົມ. ບາດນີ້ຄຳວ່າພາສາບອກຊາດເນາະ, ຊາດກໍໝາຍເຖິງສັນຍະລັກຂອງປະເທດໃດປະເທດໜຶ່ງ. ດັ່ງນັ້ນ ຄຳທີ່ວ່າພາສາບອກຊາດ ໝາຍຄວາມວ່າ ຖ້າວ່າຜູ້ໃດຜູ້ໜຶ່ງຫັ້ນນະ ເວົ້າພາສາໃດ ກໍຈະເປັນຄົນໃນຊາດນັ້ນ. ຍົກຕົວຢ່າງເນາະ, ນາງເອເວົ້າພາສາລາວ, ຄົນອື່ນກໍຈະຄິດວ່າເປັນຄົນລາວ. ນາງບີເວົ້າພາສາໄທ, ຄົນອື່ນກໍຈະຄິດວ່າເປັນຄົນໄທ. ແລະ ນາງຊີເວົ້າພາສາອັງກິດເນາະ, ຄົນອື່ນກໍອາດຈະຄິດວ່າເປັນຄົນອັງກິດເນາະ. ອັນນີ້ເພິ່ນວ່າເປັນຄວາມໝາຍທີ່ວ່າພາສາບອກຊາດນັ້ນເອງເນາະ. ແຕ່ວ່າໂຕນີ້ເນາະ ມັນກະບໍ່ໄດ້ສະເໝີໄປເນາະ, ຄືພາສາບອກຊາດ ຄືບາງຄົນ ຕົວຢ່າງວ່າເປັນຄົນລາວ ແຕ່ວ່າໄປເຈີກັບຄົນຕ່າງປະເທດ ອາດຈະເວົ້າພາສາອັງກິດກໍໄດ້ເນາະ, ອາດຈະເວົ້າພາສາອັງກິດເພື່ອແບບສື່ສານໃຫ້ມັນເຂົ້າໃຈກັນຫັ້ນນະ. ເພາະວ່າຄົນອັງກິດກໍບໍ່ຮູ້ພາສາອັງກິດ, ຄົນອັງກິດກໍບໍ່ຮູ້ພາສາລາວເນາະ, ແລ້ວຄົນລາວກໍບໍ່ຮູ້ພາສາອັງກິດ. ດັ່ງນັ້ນເນາະ ພາສາອັງກິດມັນເປັນພາສາກາງຫັ້ນນະ, ເຮົາຕ້ອງໄດ້ຮຽນຢູ່ແລ້ວຫັ້ນນະ, ຕ້ອງໄດ້ໃຊ້ພາສາ. ບາງຄົນອາດຈະຄິດວ່າ ຄົນນັ້ນເປັນຄົນອັງກິດ ແຕ່ຄວາມຈິງກໍເປັນຄົນລາວກໍມີ, ແຕ່ວ່າຄົນຈະເປັນຄົນປະເທດໃດກໍຢ່າ ຕ້ອງມີແບບຄວາມເປັນຊາດຢູ່ໃນຕົວຢູ່ແລ້ວຫັ້ນນະ. ຖ້າວ່າເປັນຄົນລາວເວົ້າພາສາອັງກິດກໍຈະສຳນຽງໄປອີກໜ້ອຍໜຶ່ງ, ຫຼືວ່າຄົນອັງກິດເວົ້າພາສາອັງກິດກໍຈະເປັນສຳນຽງແບບເປະໆໄປເລີຍຫັ້ນນະ. ແຕ່ວ່າມັນກໍມີຫຼາຍກໍລະນີເນາະ, ຄືຕົວຢ່າງວ່າ ຄົນລາວຊີ້ນະ ແບບເວົ້າພາສາໄທຫັ້ນນະ, ບາງຄັ້ງບາງຄາວຫັ້ນນະ. ຕົວຢ່າງວ່າໄປໄທໄປຫຍັງລະໃຊ້ພາສາໄທ, ແຕ່ວ່າກໍຖືກໂຈມຕີ, ແຕ່ບາງຄົນວ່າລືມຊາດ, ລືມກຳພືດຕົວເອງ, ແຕ່ວ່າຄວາມຈິງມັນກໍຂຶ້ນກັບກາລະເທສະ. ຖ້າວ່າເຮົາຢູ່ບ້ານຕົນເອງ, ເຮົາຢູ່ກັບຄອບຄົວຕົນເອງ, ເຮົາເວົ້າພາສາລາວກໍໄດ້ເນາະ. ອັນນີ້ເອີ້ນວ່າເປັນພາສາບອກຊາດ, ແຕ່ວ່າເຮົາກໍບໍ່ຄວນທີ່ວ່າຈະໄປຕັດສິນຄົນອື່ນຂະໜາດນັ້ນກໍໄດ້ເນາະ. ບາດນີ້ມາລະຍາດບອກຕະກູນເນາະ. ຄຳວ່າມາລະຍາດໝາຍເຖິງກິລິຍາ ຫຼືວ່າການປະພຶດກະທຳທີ່ດີເນາະ. ຕະກູນກໍໝາຍເຖິງວົງຕະກູນເຊື້ອຊາດໃດຊາດໜຶ່ງ. ດັ່ງນັ້ນ ຄຳວ່າມາລະຍາດບອກຕະກູນຈະໝາຍຄວາມວ່າ ຖ້າຜູ້ໃດຜູ້ໜຶ່ງຫັ້ນນະ ມີມາລະຍາດທີ່ດີຫັ້ນນະ ເຂົາກໍອາດຈະຄິດວ່າເປັນຄົນທີ່ວ່າມາຈາກຕະກູນດີ, ເຊັ່ນວ່າ ມາຈາກເຈົ້າຂຸນມຸນນາຍ, ເປັນລູກຂອງເຈົ້າເມືອງເຈົ້າແຂວງ, ເປັນລູກຂອງພະນັກງານ, ເປັນລູກຄົນຮູ້ຜູ້ດີ ແບບນີ້ຫັ້ນນະ. ແຕ່ວ່າຖ້າຜູ້ໃດຜູ້ໜຶ່ງຫັ້ນນະ ແບບປະພຶດໃນສິ່ງທີ່ມັນບໍ່ດີຫັ້ນນະ, ກະທຳໃນສິ່ງທີ່ແບບຄົນພານເຮັດຫັ້ນນະ, ບໍ່ມີມາລະຍາດ, ບໍ່ມີຄຸນສົມບັດ, ວາງໂຕບໍ່ດີ, ກິລິຍາບໍ່ໄດ້ເລີຍຫັ້ນນະ, ເຂົາກໍຈະຄິດວ່າ ຄົນນັ້ນໜ້າຈະເປັນລູກຂອງພວກໂຈນບໍ, ລູກຂອງຄົນບໍ່ດີເນາະ, ລູກຂອງຄົນພານ, ບໍ່ມີພໍ່ແມ່ສັ່ງສອນ ອີ່ຫຍັງແບບນີ້ໄປເນາະ. ເຊິ່ງວ່າຄຳສຸພາສິດໂຕນີ້ເນາະ ເປັນຄຳສຸພາສິດໜຶ່ງທີ່ວ່າມັກອອກສອບເສັງຫຼາຍໃນໂຮງຮຽນແຕ່ລະບ່ອນ, ບາງບ່ອນ, ແຕ່ສ່ວນຫຼາຍແມ່ນມັກຊິອອກໂຕນີ້ ເພາະວ່າເປັນຄຳສຸພາສິດທີ່ວ່າມີມາແຕ່ເນີນນານເນາະ. ເຊິ່ງຄຳສຸພາສິດທີ່ວ່າພາສາບອກຊາດ ມາລະຍາດບອກຕະກູນນະ ມັນຈະໝາຍເຖິງການວາງໂຕຂອງຄົນເຮົາຫັ້ນແຫຼະ. ຖ້າວ່າເຮົາວາງໂຕດີຫັ້ນນະ ຄົນອື່ນກໍຈະວ່າເຮົາແບບມາຈາກຕະກູນທີ່ດີ, ແຕ່ຖ້າເຮົາວາງໂຕບໍ່ດີ ຄົນອື່ນກໍຈະວ່າເຮົາມາຈາກຕະກູນທີ່ວ່າເລວຊາມ ທີ່ມັນບໍ່ດີ. ຄືກັບພາສາຫັ້ນແຫຼະ, ຖ້າເຮົາເວົ້າພາສາລາວ ເພິ່ນກໍຈະຄິດວ່າເຮົາເປັນຄົນລາວ, ແຕ່ວ່າຖ້າເຮົາເວົ້າເປັນພາສາອັງກິດ ກໍອາດຈະຄິດວ່າເຮົາເປັນຄົນອັງກິດ, ຫຼືຖ້າເຮົາເວົ້າພາສາໄທ ກໍຈະຄິດວ່າເຮົາເປັນຄົນໄທນັ້ນເອງເນາະ. ດັ່ງນັ້ນເນາະ ຄຳສຸພາສິດໂຕນີ້ຈຶ່ງເປັນຄຳສຸພາສິດໜຶ່ງທີ່ແບບສັ່ງສອນໃຫ້ຄົນເຮົາຮູ້ຈັກໃນການວາງໂຕເອງໃຫ້ມັນຖືກກັບກາລະເທສະເນາະ, ເພື່ອທີ່ວ່າໃນການທີ່ວ່າຄົນອື່ນເບິ່ງເຮົາຫັ້ນນະ ຈຶ່ງຈະໄດ້ເບິ່ງໄປໃນທາງທີ່ດີນັ້ນເອງເນາະ.